ມາເຮັດແກງລ້ຽງກິນກັນ. ສູດນີ້ແມ່ນງ່າຍໆ ແລ້ວກະລ້ຽງໃນນະ ແມ່ນເຮັດງ່າຍສຸດ. ໄດ້ລອງໄປກິນຢູ່ຝັ່ງນັ້ນເນາະ ແລ້ວກະຕິດໃຈ ກະເລີຍວ່າໄປຊອກເບິ່ງສູດວ່າມັນເຮັດແນວໃດກັນແທ້ຫັ້ນນະ. ແຕ່ທີ່ຈິງບໍ່ຄິດວ່າມັນຊິງ່າຍປານນີ້. ເຮົາກະມີແຕ່ຕົ້ມດູກ ແລ້ວກະໃສ່ຫົວໄຊເທົ້າ ແລ້ວກະໃສ່ຮາກຫອມປ້ອມເພື່ອໃຫ້ມັນຫອມ. ຫຼັງຈາກນັ້ນເຮົາກະປຸງໃສ່ເກືອ ແລະ ຂັ້ນຕອນນີ້ນະ ແມ່ນເຮົາກະແຄ່ຕົ້ມແບບໄຟອ່ອນໆ ປະມານຈັກ 3 ຫາ 40 ນາທີເນາະ ພໍໃຫ້ມັນເປື່ອຍ ກະຖືວ່າແລ້ວແລ້ວ. ຫຼັງຈາກນັ້ນເປັນຂັ້ນຕອນສຳຄັນເນາະ ຖ້າວ່າຢາກໃຫ້ມັນຫອມໝາກນາວ ແລ້ວກະຫອມນ້ຳປານະ ແມ່ນເຮົາຫ້າມປຸງຕອນທີ່ເຮົາໄປຕົ້ມ ເຮົາຕ້ອງປຸງຢູ່ນອກກ່ອນ. ອັນນີ້ຄືໃສ່ນ້ຳປາສອງບ່ວງ ແລ້ວກະຈະໃສ່ໝາກນາວເນາະ ບີບໃສ່ສອງບ່ວງຄືກັນ. ຫຼັງຈາກນັ້ນເຮົາກະຕ້ອງຕົ້ມອັນນ້ຳຊຸບທີ່ມັນຟົດໆຫັ້ນນະ ທີ່ເປັນນ້ຳຊີ້ນເນາະ ມາຖອກໃສ່ອີກບາດໜຶ່ງ ໂດຍທີ່ເຮົາບໍ່ຕ້ອງໄປຕົ້ມເນາະ ແຄ່ເຮົາຖອກໂຕນ້ຳຊຸບນີ້ແຫຼະ ແລ້ວໄປໃສ່ອັນນ້ຳປາກັບໝາກນາວທີ່ເຮົາບີບເມື່ອກີ້ນີ້ເນາະ ແລ້ວກະໃສ່ຜັກລົງທ້າຍ ກະຖືວ່າລຽບຮ້ອຍ. ແມ່ນໃຜນະທີ່ແບບເມົາຄ້າງ ຫຼືວ່າຢາກສ່ວງເມົາ ຫຼືວ່າໄຂ້ເຈັບຫົວນີ້ນະ ຖ້າວ່າໄດ້ກິນແກງລ້ຽງໂຕນີ້ນະ ແມ່ນສົດມີແຮງແນ່ນອນ. ລອງເອົາໄປເຮັດກິນເບິ່ງ.